ເມືອງຫາດຊາຍຟອງ ສ້າງຂະບວນການອະນາໄມປະຕູລະບາຍນ້ຳຢູ່ຕາມສາຍຫ້ວຍຕ່າງໆ ເພື່ອກະກຽມຕ້ານໄພນ້ຳຖ້ວມ, ຫຼຸດຜ່ອນຄວາມສ່ຽງຂອງນ້ຳທີ່ຈະໄຫຼເຂົ້າຖ້ວມເນື້ອທີ່ທຳການຜະລິດຂອງປະຊາຊົນ. ວັນທີ 20 ມິຖຸນາ 2025 ຄະນະນຳອົງການປົກຄອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໂດຍສົມທົບກັບຫ້ອງການກະສິກຳ ແລະ ປ່າໄມ້ ແລະ ຫ້ອງການອ້ອມຂ້າງ ໄດ້ຮ່ວມກັນສ້າງຂະບວນການ ເພື່ອເຮັດອະນາໄມຢູ່ແຕ່ລະຈຸດຂອງປະຕູຕາມຫ້ວຍຮ່ອງສາຍຕ່າງໆ ຂອງເມືອງຫາດຊາຍຟອງ. ເນື່ອງຈາກວ່າປັດຈຸບັນແມ່ນກ້າວເຂົ້າສູ່ລະດູຝົນ ແລະ ເຮັດໃຫ້ພືດພັນຕົ້ນໄມ້ໃບຫຍ້າມີການຈະເລີນເຕີບໂຕຮົກເຮື້ອ ແລະ ປົກຫຸ້ມໄປອັດຕັນສາຍນ້ຳຕາມຫ້ວຍຮ່ອງແຕ່ລະຈຸດ, ເຊິ່ງຈະເຮັດໃຫ້ຫ້ວຍຮ່ອງນັ້ນບໍ່ສາມາດໄຫຼໄດ້ສະດວກ ແລະ ສົ່ງຜົນເຮັດໃຫ້ລະດັບນ້ຳຢູ່ຕາມສາຍຫ້ວຍມີນ້ຳອັ່ງຂັງເພີ່ມຂຶ້ນ, ອາດໄຫຼເຂົ້າຖ້ວມພື້ນທີ່ອາໄສ ແລະ ພື້ນທີ່ທຳການຜະລິດຕ່າງໆຂອງປະຊາຊົນ ແລະ ກໍຈະມີຜົນເສຍຫາຍຕາມມາ. ດັ່ງນັ້ນ, ເພື່ອເປັນການກະກຽມຄວາມພ້ອມເຂົ້າສູ່ການຕ້ານໄພນ້ຳຖ້ວມປີ 2025 ຂອງໜ່ວຍງານກ່ຽວຂ້ອງ ແລະ ທາງເມືອງຫາດຊາຍຟອງ ຈຶ່ງໄດ້ພ້ອມກັນນຳເອົາແຮງງານຂອງທຸກພາກສ່ວນມາເຮັດອະນາໄມປະຕູນ້ຳທີ່ເປັນທາງໄຫຼຂອງນ້ຳ, ເຊິ່ງຈຸດເຮັດອະນາໄມແມ່ນມີທັງໝົດແປດຈຸດຄື ຈຸດປະຕູຫ້ວຍນ້ຳຄັນເທົາ ບ້ານພູເງິນ, ບ້ານຫົວຫ້າ, ຈຸດປະຕູນ້ຳຫ້ວຍເດື່ອ ບ້ານສີຖານໃຕ້, ບ້ານນາໄຮ, ຈຸດປະຕູນ້ຳຫ້ວຍຄ້າ ບ້ານໜອງແຫ້ວ, ຈຸດປະຕູນ້ຳຫ້ວຍຂາມຫວານ ແລະ ປະຕູນ້ຳຫ້ວຍໜອງແປນ ບ້ານຖິ່ນຕົມ, ຈຸດປະຕູນ້ຳຫ້ວຍວັງວາດ, ຫ້ວຍບຸ້ນ ແລະ ຫ້ວຍສ້າງນ້ຳ ບ້ານສິມມະໂນໃຕ້. ໂດຍອີງໃສ່ແຈ້ງການຂອງທ່ານເຈົ້າເມືອງຫາດຊາຍຟອງ ເພື່ອໃຫ້ທຸກພາກສ່ວນທີ່ກ່ຽວຂ້ອງເອົາໃຈໃສ່ ຕິດຕາມເຝົ້າລະວັງສະພາບເຮືອແພ, ຈັກສູບນ້ຳ ແລະ ອຸປະກອນຕ່າງໆຢູ່ໃນສະຖານີຈັກສູບນ້ຳ, ພ້ອມທັງຕິດຕາມການຂຶ້ນລົງຂອງລະດັບນ້ຳຂອງ ແລະ ນ້ຳໃນສາຍຫ້ວຍຕ່າງໆ ເພື່ອເຕືອນໃຫ້ປະຊາຊົນໄດ້ມີສະຕິ. ເມື່ອເວລາເກີດມີສະພາບ, ໂດຍສະເພາະແມ່ນໃຫ້ມີການເຮັດອະນາໄມປະຕູນ້ຳໃນແຕ່ລະຈຸດຢູ່ຕາມຫ້ວຍຮ່ອງຂອງບຶງ ແລະ ຮື້ຖອນຕ້ອນລີ້ທີ່ມີການວາງຫາປາຂອງບຸກຄົນທີ່ເປັນສິ່ງກີດຂວາງທາງໄຫຼນ້ຳຕາມສາຍຫ້ວຍທຳມະຊາດ ເປັນຕົ້ນຂອນໄມ້, ຝຸ່ມໄມ້, ກ້ອນຫີນ ແລະ ເສດຕະກອນອື່ນໆທີ່ຖືກທັບຖົມຢູ່ປະຕູນ້ຳ ແລະ ການອະນາໄມດັ່ງກ່າວແມ່ນຈະສາມາດຊ່ວຍຫຼຸດຜ່ອນຄວາມສ່ຽງຂອງປະລິມານນ້ຳໃນລະດັບໜຶ່ງ ທີ່ຈະໄຫຼເຂົ້າຖ້ວມເນື້ອທີ່ທຳການຜະລິດຂອງປະຊາຊົນ ແລະ ທີ່ພັກອາໄສ. ສະນັ້ນ, ໃນແຕ່ລະປີຈຶ່ງໄດ້ມີການເຮັດອະນາໄມຕາມສະຖານທີ່ຫ້ວຍຮ່ອງຂອງນ້ຳທຳມະຊາດ ເພື່ອຊ່ວຍໃຫ້ການລະບາຍນ້ຳໃນລະດູຝົນມີຄວາມສະດວກ ແລະ ປ້ອງກັນຄວາມສ່ຽງນ້ຳຖ້ວມອັ່ງຂັງ. ສຳລັບການອະນາໄມແມ່ນໄດ້ພ້ອມກັນຖາງຫຍ້າທີ່ສູງຍາວຮົກເຮື້ອ, ຊ້ວນດິນຢູ່ບໍລິເວນດັ່ງກ່າວຂອງປະຕູນ້ຳ ແລະ ກວດເຊັກເຄື່ອງຈັກສະຖານີ ເພື່ອຮັບປະກັນໃຫ້ມີຄວາມພ້ອມໃນການໃຊ້ງານໄດ້ຕະຫຼອດ.